ປຸກເຮືອນສ້າງຊານໃຫ້ ກໍບໍ່ເຄີຍເຫັນໜ້າລູກໜ້າເຕົ້າລາວມາເນາະ. ກໍເຂົາບໍ່ໄດ້ມາເນາະແມ່ຈ່ອຍ. ໂດຍ. ກໍຢູ່ກັບຫຼານເນາະ ໃຊ້ຊີວິດກັບຫຼານສອງຄົນ. ເພິ່ນກໍຈົ່ມຫາແມ່ເພິ່ນຢູ່ບໍ່ແມ່ຈ່ອຍ? ບາງເທື່ອກໍເວົ້າຢູ່. ເຈົ້າຄິດຮອດແມ່ເຈົ້າຢູ່ບໍ່? ກໍໄດ້ຫຼາຍແນວຢູ່ລູກ ກັບໄດ້ນ້ຳມັນລົດແດ່ ໄປຕັດຟືນຕໍ່. ໂດຍ ແປງແລ້ວບໍ່ວ່າລົດເພມື້ນັ້ນຫັ້ນ? ລົດກໍແປງແລ້ວ ລົດກໍ ຄືໄດ້ຫຼາຍແທ້ເງິນລ້ານໜຶ່ງນີ້. ເອົາ ອັນຄ່າລົດນະ ເຂົາເອົານຳ 200,000 ເຂົາເອົາບໍ່ແພງ. ໂດຍ ທັງໄດ້ທັງນ້ຳປາ ຊອດຫອຍ. ໂດຍ. ໂອ້. ກໍເອົາແນວລະໜ້ອຍແລ້ວ. ໄດ້ຜູ້ຊ່ວຍແລ້ວທາງຫຼັງຫັ້ນເນາະ. ໂດຍ. ບັດນີ້ອາດາຊິບໍ່ໄດ້ຂົ້ວຜັກບົ້ງໃສ່ເກືອແລ້ວບັດນີ້ເນາະ ອາດາເນາະ. ແຊບບໍ່ ຂ້າມີຊອດຫອຍລະ ໃສ່ຊອດຫອຍ ແຊບບໍ່? ມື້ນີ້ມາພໍ້ລາວເກັບຖ່ານພີ່ນ້ອງເອີຍ. ຮຽນແລ້ວບໍ່? ບັດນີ້ໃຫ້ມີແຕ່ໄປນຳແມ່ແລ້ວບັດນີ້ເນາະ. ໂດຍ ພໍໄດ້ໝູ່. ໂດຍ ເອົາຫຼານເຮັດໝູ່ ເຮັດໄປຫັ້ນແຫຼະແມ່ເອີຍ. ຊີວິດຍັງບໍ່ສິ້ນເນາະ ຄືເພິ່ນວ່າແຫຼະ ຕ້ອງດີ້ນລົນພີ່ນ້ອງເອີຍ. ໂດຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ພີ່ນ້ອງເອີຍ ພໍດີບ່າວພາມີມາແຕ່ຕະຫຼາດເນາະພີ່ນ້ອງເນາະ. ຊິເຂົ້າມາຫາທາງແມ່ຈ່ອຍພີ່ນ້ອງເອີຍ. ຕັ້ງແຕ່ເຮົາມາມອບເງິນໃຫ້ເພິ່ນຊຸດນັ້ນພຸ້ນແຫຼະ ຕັ້ງແຕ່ເພິ່ນບໍ່ສະບາຍພຸ້ນແຫຼະພີ່ນ້ອງເອີຍ. ມື້ນີ້ເຮົາກໍຊິເຂົ້າມາຢ້ຽມມາຢາມເບິ່ງເພິ່ນຄືເກົ່າເນາະ ເພາະວ່າມີທາງແມ່ຕູ້ບຸນທະວີພີ່ນ້ອງເອີຍ ເພິ່ນໃຫ້ບ່າວພາມີເຂົ້າມາຖາມໄຖ່ເບິ່ງແດ່ເນາະ ເປັນແນວໃດພີ່ນ້ອງເອີຍ ຄອບຄົວແມ່ຈ່ອຍ. ລູກຮວກຄືຊິມີຢູ່ພີ່ນ້ອງເອີຍ ລູກອອດນະເນາະ ແຕ່ບໍ່ມີແນວຊ້ອນ. ພໍ່ກັບແມ່ຈ່ອຍເພິ່ນວ່າມີແລ້ວຈົນປົ່ງຫາງແລ້ວພີ່ນ້ອງເອີຍ ເປັນແຂ້ງເປັນຂາແລ້ວ. ແຊບແທ້ເນາະ ເຮົາໄປເອາະໃສ່ໃບຜັກນາງຕູພີ່ນ້ອງເອີຍ. ໄປ ເຂົ້າມາຫານ້ອງໄອດາກ່ອນພີ່ນ້ອງເອີຍ. ມາຫາຕັ້ງແຕ່ນ້ອຍໆ ແຕ່ກີ້ ແຕ່ເຮົາມາຊ່ອຍເພິ່ນ ເຫັນເພິ່ນຈົນໃຫຍ່ພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ປາທິໂຕ ເກັບຖ່ານ ຊ່ວງຄ່ອຍຄ່ຳຍາມແລງ. ໂດຍ. ຄັກອີ່ຫຼີເນາະແມ່ຈ່ອຍ ບ່ອນເຮັດຖ່ານເພິ່ນພີ່ນ້ອງເອີຍ. ແມ່ຈ່ອຍນີ້ລອບຄອບຂະໜາດພີ່ນ້ອງເອີຍ. ມຸງໄວ້ໄດ໋ລູກເອີຍ. ບໍ່? ໂດຍ ຄັນບໍ່ມຸງພັດ ເວລາຝົນຕົກຝົນລິນແຫຼະ ເຕົາເຮົາມັນຊິປຽກ ເຕົາເຮົາຊິປຽກ ແລະຖ່ານເຮົາຊິປຽກນຳ. ໂດຍ. ບາດນີ້ແຫຼະ ມຸງແບບນີ້ ຝົນຕົກມາເຮົາກໍບໍ່ຢ້ານ. ເຮັດເອງບໍ່ນີ້ຫາແມ່? ໂດຍ ເຮັດ. ເຮັດມື້ໃດນີ້ຫາ? ອັນໄດ້ຫຼາຍມື້ແລ້ວລູກ. ເກັ່ງເນາະເຈົ້າກໍເນາະ. ຕອກບໍ່ເຖິງກໍຫາເອົາຕັ່ງແຫຼະມາງອຍ. ເອົາຕັ່ງມາງອຍ. ໂດຍ. ຈັກໜ້ອຍຍາມຝົນນີ້ເນາະ ເດືອນ 9 ເດືອນ 10 ນີ້ພີ່ນ້ອງເອີຍ ກະ ຝົນຕົກ ເຜົາໄດ້ ເພາະວ່າມຸງຫຼັງຄາໄວ້ແລ້ວ. ໂດຍ. ກໍເງິນລູກເອົາມາໃຫ້ມື້ນັ້ນແຫຼະລູກເອີຍ ແມ່ກໍ ໂອ້ຍ ວ່າ ຄັນຊິຈູດຖ່ານຊ່ວງກອງປະໄວ້ພັດ ຝົນກໍຕົກດຸແດ່ ຈູດຖ່ານກໍຍາກ ກໍເລີຍວ່າຕັດສິນໃຈມຸງເອົາ. ຕົກແລ້ງເຮົາກໍເຮັດໄດ້ ຍາມຝົນເຮົາກໍຈູດໄດ້ ຄັນແນມວ່າເຮົາມີຟືນ. ໂດຍ. ແມ່ກໍເລີຍ ໂອ້ຍ ຕັດສິນໃຈເຮັດອັນນີ້ຊະກ່ອນ ກັບຊື້ເຂົ້ານັ້ນ 10 ໂລ. ຊື້ເຂົ້າ 10 ໂລ. ໂດຍ. ໂອ້. ນຳລູກໃຫ້ນະ. ໂດຍ. ກັບແນວຢູ່ແນວກິນນັ້ນລະ. ເງິນກະເງິນຂອງແມ່ຕູ້ບຸນທະວີຫັ້ນແຫຼະ ແມ່ຈ່ອຍເອີຍ. ໂອ້ ເປັນແມ່ຮັກເຮົາ ເພິ່ນເຫັນເຈົ້າແລ້ວເພິ່ນອີ່ຕົນ. ໂດຍ. ເຈົ້າລອງບອກເພິ່ນດູນີ້ ເພິ່ນນັ່ງເບິ່ງຄລິບ ເຈົ້າຊື້ຫຍັງ ເງິນເພິ່ນໃຫ້ລ້ານໜຶ່ງມື້ນະ. ໂອ້ ເງິນເພິ່ນໃຫ້ລ້ານໜຶ່ງມື້ນະ ກະໄດ້ສັງກະສີ. ໂດຍ. ແລ້ວກໍໄດ້ເຂົ້າ 10 ໂລແດ່ ກັບອີ່ຫຍັງ ນ້ຳປາບໍ ຊອດຫອຍ ກັບນ້ຳມັນ. ກໍໄດ້ຫຼາຍແນວຢູ່ລູກ ກັບໄດ້ນ້ຳມັນລົດແດ່ ໄປຕັດຟືນຕໍ່. ໂດຍ. ແປງແລ້ວບໍ່ວ່າລົດເພມື້ນັ້ນຫັ້ນ? ລົດກໍແປງແລ້ວ ລົດກໍ ຄືໄດ້ຫຼາຍແທ້ເງິນລ້ານໜຶ່ງນີ້. ເອົາ ອັນຄ່າລົດນະ ເຂົາເອົານຳ 200,000 ເຂົາເອົາບໍ່ແພງ. ໂດຍ. ທັງໄດ້ທັງນ້ຳປາ ຊອດຫອຍ. ໂດຍ. ໂອ້ ກະເອົາແນວລະໜ້ອຍແຫຼະ. ໄດ້ຜູ້ຊ່ວຍແລ້ວທາງຫຼັງຫັ້ນເນາະ. ໂດຍ. ເອີ ບັດນີ້ອາດາຊິບໍ່ໄດ້ຂົ້ວຜັກບົ້ງໃສ່ເກືອແລ້ວບັດນີ້ເນາະ ອາດາເນາະ. ແຊບບໍ່ ຂ້າມີຊອດຫອຍລະ? ໃສ່ຊອດຫອຍ ແຊບບໍ່? ເອີ ມື້ນີ້ມາພໍ້ລາວເກັບຖ່ານພີ່ນ້ອງເອີຍ. ໄດ້ຈັກສອບແລ້ວແມ່? ກໍຊິໄດ້ຢູ່ດອກ ປະມານ 11 12 ເນາະ. ໂດຍ. ເຈົ້າໄປຕັດທາງໃດຟືນນະແມ່ຈ້ອຍ? ຕັດທາງໄປບ້ານທ່າ. ເອີ ຕັດທາງອັນນັ້ນພຸ້ນນະ. ກະເປົານີ້ກໍຊື້ໄດ້ເນາະ ຕູ້ຈ້ອຍເນາະ. ຊື້ແລ້ວ ເຮັດໄດ້ ມີແຕ່ແນວຊື້ໆເນາະ. ໂດຍ. ບໍ່ເຮັດ ແມ່ເຮັດເອງ. ຜູ້ໄປເກັບເອົາຕົວນັ້ນມາ ເກັບໃສ່ຄຸມາ ແມ່ມາ ຊ່ອຍກັນສອງເຖົ້າ ແມ່ເຖົ້າກັບຫຼານພີ່ນ້ອງເອີຍ ໃຊ້ທີ່ຊີວິດເນາະ ຢູ່ເຮືອນຫຼັງນີ້ທີ່ເຮົາເຮັດໃຫ້ເພິ່ນ ຢູ່ກັນສອງຄົນ. ຄັນມີຖ່ານແລ້ວເຈົ້ານອນນອກບໍ່ແມ່ຈ້ອຍ? ໂດຍ ນອນໃນກົກມ່ວງນີ້. ເອີ ເຜົາຖ່ານຕິ. ບັດນີ້ຫັ້ນໄປຕັດມາໃໝ່ອີກບໍ່ບັດນີ້ແມ່? ໂດຍ ອັນເດ້ໄປຕັດມື້ເຊົ້ານີ້ ໃສ່ຊາເລ້ງຫັ້ນແຫຼະເນາະ. ໂດຍ. ສ່ຳກັບຊາເລ້ງແລ້ວມັນກໍບໍ່ໄດ້ໃຫຍ່ພີ່ນ້ອງເອີຍ. ຕັດແລ້ວກໍແກ່ມາເນາະແມ່ຈ້ອຍ. ໂດຍ. ເຈົ້າບໍ່ໄດ້ໄປຂາຍຫຍັງບໍ່ແມ່? ອັນໄປມື້ວານນີ້ ຕັດຜັກບົ້ງໄປຂາຍ ໄດ້ເງິນ 20 ພັນໜຶ່ງລູກ ຜັກບົ້ງກໍໄດ້ 20 ມັດບໍ່ ຫຼືວ່າເທົ່າໃດ? ມັດ 2000. ມັດ 2000 10 ມັດກໍ 20 ພັນ ແມ່ນບໍ່? ໂດຍ ມັນບໍ່ໄດ້ຫຼາຍ ກໍເລີຍວ່າໄດ້ສ່ຳນີ້ແຫຼະ. ໂດຍ ອ້າວ ແມ່ເອີຍ ສ່ຳໃດກໍເອົາໄປ. ໂດຍ. ເດ້ ປີນີ້ກໍຫຼານສາວກໍໃຫຍ່ເລີຍ ໄດ້ຊ່ອຍວຽກແບ່ງເບົາເລີຍເນາະແມ່ຈ້ອຍເນາະ. ໂດຍ ພໍຊ່ອຍວຽກໄດ້ແລ້ວ. ໂດຍ. ຊ່ອຍລ້າງຖ້ວຍລ້າງ ປີນັ້ນຍັງອາຍຢູ່ພີ່ນ້ອງເອີຍ ຍັງນ້ອຍເດ້. ຍັງບໍ່ຮູ້ຫຍັງເດ້. ສອບເທົ່າໃດເຈົ້າໄປຂາຍຫະ? ສອບສີ່ ເພິ່ນມາຊື້ເອງບໍ່ ຫຼືໄປຂາຍ? ເອົາໄປຂາຍເອງ. ເອີ ກໍຍັງໄຄໄດ໋ພີ່ນ້ອງເອີຍ ຂັບລົດກໍເປັນແດ່ ຂາຍເຄື່ອງຂາຍຂອງກໍໄດ້. ໂດຍ. ແມ່ຈ້ອຍອາຍຸເທົ່າໃດແລ້ວເຈົ້ານະ? 56 ປີນີ້. 56 ແລ້ວ. ໂອ້ ຊິຮອດຫົກ ປີກາຍນີ້ 55 ປີນີ້ 56. ໂດຍ ເຈົ້າເກີດເດືອນຫຍັງແມ່ຈ້ອຍ? ເດືອນ 6. ເດືອນ 6 ສະແດງວ່າຜ່ານມາບໍ່ເຫິງເດ້ນີ້ເນາະ. ໂດຍ. 56 ປີພີ່ນ້ອງເອີຍ ອີກ 4 ປີກໍຮອດ 60 ເນາະແມ່ຈ້ອຍ. ໂດຍ ເປັນແມ່ເຖົ້ານ້ອຍແລ້ວບາດ. ກໍຍັງເຮັດຄືເກົ່າພີ່ນ້ອງເອີຍ ວິຖີຊີວິດເນາະແມ່ເນາະ. ໂດຍ ກວາດຖ່ານກ່ອນ. ໂດຍ. ຕັກນ້ຳເນາະ. ໄຄແຕ່ວ່າໃກ້ໜອງສະເນາະ ຕັກເອົາແນວນີ້ແຫຼະ. ໄຮ່ນາ. ເອີ ໄຮ່ນາ ບໍ່ແມ່ນໜອງສະ. ໄຮ່ນາ. ບໍ່ມີແກ້ວບໍ່ແມ່ຈ້ອຍ? ຢາກໄດ້ແຍງເດ້ເນາະ. ໂດຍ ຢາກໄດ້ຢູ່. ມາສ້ອນນີ້ພາກັນແບ່ງກັນກິນ ຈັກເທົ່າໃດລາຄາແຍງໃຫ້ແມ່ຈ້ອຍ? ແມ່ຖາມເບິ່ງ ອັນແບບວ່າແຍງຂາວນະ ແມັດໜຶ່ງ 50 ພັນ. ແມັດ 50. ໂດຍ ແມ່ລົດຈັບໄປຈັບມາ ເຂົາວ່າຊິເອົາບໍ່ ເອົາຈັກແມັດ. ແມ່ວ່າ ໂອ້ຍ ເງິນຍັງບໍ່ຫຼາຍວ່າ ເງິນຍັງ 20 ພັນໜຶ່ງ. ບັດໜ້າກ່ອນຕິ. ໂດຍ ເທື່ອໜ້າກ່ອນເດີວ່າ. ເອີ ໄປຕະຫຼາດມື້ນັ້ນ ມີໃຫຍ່ແລ້ວບໍ່ລູກຮວກນະແມ່? ໃຫຍ່ແລ້ວ. ຢາກເດ້ພີ່ນ້ອງເອີຍ. ມັນເປັນແຂ້ງເປັນຂາເລີຍ ລູກອອດເນາະ. ໂດຍ ມາສ້ອນນີ້ ໂອ້ ພີ່ນ້ອງເອີຍ. ເອາະໃສ່ໃບ ບ່ອນນີ້ບໍ່ເຂົາລະຕີມາຫາກິນນະ. ໂດຍ. ເອີ ນີ້ເດ້ ໜອງນີ້ໝານເດ້ພີ່ນ້ອງ ໄຮ່ນານີ້. ໂອ້ຍ ຂະໜາດພວກນະ ເຂົາຍັງມາຕຶກປາ. ເອີ. ພວກແຮເດ້. ນີ້ແຫຼະເນາະ ທີ່ເຮົາຊ່ອຍກະເຫັນພີ່ນ້ອງເອີຍ ໜຶ່ງກໍໄດ້ແປງລົດ ສອງກໍຊື້ນ້ຳປູນ້ຳປາ ຊື້ນ້ຳມັນຫອຍ ໂດຍ ຊື້ເຂົ້າໄດ້ 10 ໂລ. ໂລເທົ່າໃດຫະແມ່? ໂລ 15 ພັນກີບ. ໂລ 15 ພັນ. ໂດຍ. ຄັນດຸໝັ່ນແມ່ຈ້ອຍເອີຍ ດຸໝັ່ນ ຢູ່ໃສກໍໄດ້ ຄືລູກວ່າຫັ້ນແຫຼະ ດຸໝັ່ນຂະຫຍັນ ເຮັດລ້ຽງປາກລ້ຽງທ້ອງ. ຂວດໃນມື້ອື່ນນີ້ໄປໃສຕໍ່ ມື້ອື່ນນີ້ອີ່ຫຼະ? ມື້ອື່ນນີ້ເຂົ້າປ່າອີກແລ້ວ ເຂົ້າປ່າ. ອັນເຈົ້າຕັດໃນແຄມທາງຫັ້ນ ບໍ່ໄດ້ມີໃຜຮ້າຍບໍ່ແມ່ຈ້ອຍ? ບໍ່. ເອີ ເຂົາຕັດ ອັນເຂົາເຮັດແລ້ວໄຟເຂົ້າມາເດ້. ໂດຍ ໂດຍ ກໍເລີຍວ່າເຂົາຕັດປະຕັດຫຍັງ ແລ້ວເຮົາກໍໄປບັ້ນເອົາຕົກເຂົາ ເຂົ້າປ່າກໍລະວັງເດ້ ອັນເຮົາເຫັນອັນກອກຢາພວກສານເສບຕິດອີ່ຫຍັງຕ່າງໆນີ້ນະ ເພິ່ນອັນນັ້ນຫັ້ນ ລະວັງໄດ້ ຢ້ານຄົນແມ່ຈ້ອຍເອີຍ. ເຫັນຢູ່ລູກ ກະຕຸກກະຕິກນະ. ອີ່ຫຼ້າພັກໂຮງຮຽນແລ້ວບໍ່? ພັກແລ້ວ. ເອີ ບັດນີ້ໃຫ້ມີແຕ່ໄປນຳແມ່ແລ້ວບັດນີ້ເນາະ. ໂອ້ຍ ພໍໄດ້ໝູ່. ໂດຍ ເອົາຫຼານເຮັດໝູ່ ເຮັດໄປຫັ້ນແຫຼະແມ່ເອີຍ. ຊີວິດຍັງບໍ່ສິ້ນເນາະ ຄືເພິ່ນວ່າແຫຼະ ຕ້ອງດີ້ນລົນພີ່ນ້ອງເອີຍ. ໂດຍ ບໍ່ໝິ່ນເງິນໜ້ອຍ ບໍ່ຄອຍວາດສະໜາ ຫາມື້ໜຶ່ງ 5000 10000. ຂີ້ເລື່ອຍກໍນ້ອຍອີ່ຫຼີພີ່ນ້ອງເອີຍ. ຄວັນໄດ໋ ກຶ່ງອອກເບິດແລ້ວລູກເອີຍ. ເອີ ງາມຢູ່ເດ້ເນາະ. ຊິເອົາອອກໄວ້ໃສ່ກອງໃໝ່. ເພາະວ່າຝົນຕົກນີ້ຫັ້ນ ນ້ຳຖ້ວມບໍ່ຢູ່ນີ້ແມ່ຈ້ອຍ? ຖ້ວມ. ມັນຫຼຸບພີ່ນ້ອງເອີຍເນາະ ສັງເກດເບິ່ງຫັ້ນນະ ຂະໜາດຝົນຕົກໜ້ອຍດຽວໜຶ່ງ ນ້ຳໄຫຼເຂົ້າມາໃສ່. ງາມອີ່ຫຼີເນາະ ອະລຸອະຫຼອດຢູ່ພີ່ນ້ອງເອີຍ. ເກັບໄວ້ດັງບໍ່ອີ່ຫຼ້າ? ບໍ່ໄໝ້ ບໍ່ໄໝ້ພື້ນເນາະ ຕູ້ຈ້ອຍ. ຄາງມັນຫັກກ່ອນ. ບັດໜ້າແລ້ວແມ່ຈ້ອຍຫາຄາງໃຫຍ່ໆມາໃສ່. ປ້າ ເພິ່ນລ້ຽງໝາໄດ໋ພີ່ນ້ອງເອີຍ ນ້ອງໝາ. ເຈົ້ານາຍກໍຂົນຫຼົ່ນເບິດແຫຼະນີ້ຫະ. ບໍ່ໄດ້ເຫົ່າກາງຄ່ຳກາງຄືນເນາະ ຕູ້ຈ້ອຍ. ອາໄສມັນເຝົ້າເຮືອນ. ເອີ ອຸ່ນນຳໝາ. ໂດຍ. ຄັນມີຖ່ານລະອອກມານອນນອກຕິ ມື້ໃດ ອອກມານອນນອກ ເວລາມັນລຸເຮົາກໍເຫັນ. ແມ່ນຫັ້ນແຫຼະ ຄາດເພິ່ນຄັກອີ່ຫຼີພີ່ນ້ອງເອີຍ ທີ່ຄັກ. ຊື້ຢູ່ໃສແດ່ແມ່ຈ້ອຍ? ຊື້ຢູ່ຕະຫຼາດ ແລ້ວກໍມາອັນຈ້າງໃຫ້ເຂົາຈອດແຖມໃຫ້. ເອີ ຄັນບໍ່ຊັ້ນມັນຊິຫ່າງ. ແຖມໃຫ້ເປັນອັນຄາດ ໂດຍ ເຮັດໃຫ້ເປັນຄາດທີ່ມັນກໍເກາະ. ໂດຍ. ຝົນກໍຊິມາອີກແລ້ວລູກເອີຍ. ເອີ ມາກໍບໍ່ຢ້ານດອກ ມັນມີແນວມຸງ. ແມ່ນຫັ້ນແຫຼະ ຄືຂອງເຮົາບໍ່ມີແນວມຸງນີ້ ເຂົາລະຕີກໍເຜົາຖ່ານແລ້ວແມ່ຈ້ອຍເອີຍ. ເຜົາມື້ໃດນະ? ເຜົາມື້ວານນີ້. ເອີ ລາວກໍເປັນໄດ໋ພີ່ນ້ອງເອີຍເນາະ ເຮັດເອງ. ທຳອິດກໍບໍ່ເປັນນະ ໄປເບິ່ງເຂົາເຮັດ. ເອີ ເບິ່ງເຂົາເຮັດແລ້ວເຮັດຕາມ. ໄປຖາມເຂົາເຮັດແນວໃດ ທຳອິດນະ ກອງແບບໃດ ຈູດແບບໃດ ເຂົາບອກວິທີໃຫ້ ແລ້ວກໍມາຮຽນເຮັດ. ໂດຍ. ຮຽນເຮັດກະ ຂອງກະໄດ້ເຈັດເຕົາ. ເຕົາທີສອງບໍ່ແມ່ຈ້ອຍ? ໂດຍ. ເຈົ້າຂີ້ເລື່ອຍມາໃຊ້ສະຖົມນີ້ຫະ? ຂີ້ເລື່ອຍ ຂໍເຂົາເດ້ລູກ. ເອີ ອັນໂຕເຂົາອັນໄປເຮັດເຟີນີເຈີ ກົບອັນຕົກແຕ່ງເຮືອນຫັ້ນເດ້. ໂດຍ. ເຂົາກໍໄປເອົາ ເຂົາໄປເອົາ. ລາວໄປຂາຍຫັ້ນຂາຍນີ້ແລ້ວເພິ່ນເຫັນເນາະ. ເອີ ອັນນີ້ແມ່ກໍຍັງບໍ່ໄດ້ໄປເອົາ ສອງມື້ນີ້ແຫຼະ ຂ້າໄປຕັດຟືນນີ້ ບາງທີມື້ອື່ນພຸ້ນແຫຼະຊິໄປເອົາມາຕື່ມ. ມີແລ້ວບໍ່? ມີໃນຫຼັກ 8 ນີ້ນະ ຕໍ່ໜ້າໂຄລາວນີ້ ເຂົາໃສ່ກະເປົາໄວ້ແລ້ວ. ເອີ ໄປແລ້ວມີແຕ່ເອົາຂຶ້ນລົດມາໂລດ. ແກ່ມາຕິ? ເອີ ເຂົາໃຫ້ໄປເອົາ. ລາວໄປຂາຍຫັ້ນຂາຍນີ້ແລ້ວລາວເຫັນ ບໍ່ແມ່ນຝົນບໍ່ຫາແມ່ຈ້ອຍມານະ? ເອີ ແມ່ນຝົນ. ຝົນແລ້ວອັນນັ້ນ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ ດາ ຝົນມາແລ້ວອີ່ຫຼ້າ. ປ້າ ນ້ອງຝົນໂອກໆມາເລີຍ. ນີ້ພີ່ນ້ອງເອີຍ ເອົາລົດເຂົ້າໄປພຸ້ນກ່ອນ. ໄປໄດ້ເຂົ້າໄດ້ດາເອີຍ ປ້າພາມີກໍຊິເຂົ້າຄືກັນ. ລົມມາແລ້ວພຸ້ນ. ຝົນມາແລ້ວ. ຝົນກາຍແລ້ວ ອ້າຍດາເອີຍ. ຄິດວ່າຝົນຊິມາທາງຊຸມເຮົາ ມາກໍພໍດີເຫັນລາວເຮັດວຽກ ພີ່ນ້ອງເອີຍ. ບ່ອນນີ້ມັນລຸ ບ່ອນຂາວໆນີ້. ນອນບໍ່ຮູ້ເມື່ອ ນອນບໍ່ຮູ້ເມື່ອ ສອດຂີ້ດິນຄັກ. ໄດ້ຢູ່ດອກເປົ່າໆ. ຊິໄດ້ຢູ່ເຕົາໜຶ່ງກໍປະມານ 10 ກວ່າສອບເນາະ 10 ກວ່າສອບໜ້ອຍໆ ພີ່ນ້ອງເອີຍ. ເພາະວ່າລາວກໍແກ່ມາໄກ ໄມ້ກໍໄດ້ ແກ່ໃສ່ຊາເລັ້ງນະພີ່ນ້ອງ. ມັນກໍໃສ່ໄດ້ບໍ່ຫຼາຍເນາະ ຍາຍຈ່ອຍ. ໃສ່ໄດ້ບໍ່ຫຼາຍ ກະວ່າໄດ້ອັນນັ້ນ. ໂດຍ. ບໍ່ຮຸບ ແມ່ບອກໃຫ້ເກັບເອົາອັນກ້ອນໃຫຍ່ມານັ້ນ. ເກັບເອົາໄວ້ດັງຕິ. ໃຫ້ລາວອັນຖ່ານແລ້ວກ່ອນພີ່ນ້ອງເອີຍ. ມາພໍ້ຜູ້ທີ່ເຮັດວຽກເນາະ ແມ່ຈ່ອຍ. ເອົາຢູ່ນີ້ແຫຼະເນາະ ບໍ່ເຂົ້າໄປໃນກໍຢ່າພີ່ນ້ອງເອີຍ. ປ້າພາມີອັນມາຊ່ວງຄ່ຳໆ ຄັກແທ້ນີ້ເນາະ. ບໍ່ທັນໝາກບໍ່ ໝາກກະທັນຫະ? ຮະ? ບໍ່ທັນໝາກຕິ? ກະທັນຍັງ. ຍັງບໍ່ທັນດອກ. ໄອ້ດາຜອມລົງບໍ່ ຫຼືອ້ວນຂຶ້ນ? ອ້ວນ ອ້ວນ. ອວບອີ່ມ ບໍ່ແມ່ນອ້ວນ ອວບອີ່ມ. ມາຈອບເບິ່ງແມ່ເອີຍ. ໂດຍ. ພໍດີທາງແມ່ຕູ້ວີແຫຼະ ເພິ່ນໃຫ້ວ່າ ລູກເອີຍ ວ່າຄັນວ່າໄປຫາ ໄປທາງນັ້ນນະ ຜ່ານຖ່າຍແມ່ຈ່ອຍໃຫ້ແມ່ເບິ່ງແດ່ເດີ ເພິ່ນວ່າ. ເປັນຈັ່ງໃດ ຈັ່ງໃດກະເງິນທີ່ຕູ້ຊ່ອຍມາມື້ນັ້ນເນາະ ກະໄດ້ຫຼາຍຢ່າງຢູ່ ນ້ຳປາ ນ້ຳສະອິ້ວ ໂດຍ ນ້ຳມັນຫອຍ ໂດຍ ແປ້ງລົດ ກັບໄດ້ສັງກະສີ ສັງກະສີ ຊື້ເຂົ້າ ໂດຍ ຫັ້ນແຫຼະແມ່ເອີຍ. ເພາະວ່າກະດີໃຈເນາະ ທີ່ວ່າແມ່ໃຊ້ເງິນເປັນ ໂດຍ ໃຊ້ເງິນເປັນແຫຼະ ແບ່ງເງິນວ່າໃຫ້ມັນພໍຫັ້ນນີ້ກະແບ່ງຫັ້ນນະ ບິແບ່ງ ຢາກໄດ້ຕົວໃດກະແບ່ງໃສ່ແນວລະໜ້ອຍ ໂດຍ ນ້ຳປານ້ຳສະອິ້ວ ເງິນເຮົາບໍ່ຫຼາຍກະເອົາຕົວນ້ອຍ ໂດຍ ຄັນມາບໍ່ພໍ້ກະແມ່ນລາວໄປຫາເຫັດ ຫາອັນ ຫາຕັດໄມ້ແຫຼະ ຫາຕັດໄມ້ເນາະ ຕັດໄມ້ເຜົາຖ່ານພຸ້ນແຫຼະພີ່ນ້ອງເອີຍ. ທາງອອກບ້ານທາດພຸ້ນແຫຼະເນາະ ເພິ່ນຊິຈອດສາເລັ້ງໄວ້ແຄມທາງ ໂດຍ ອີ່ຫຼ້າເປັນແລ້ວບໍ່ຂັບສາເລັ້ງຫະ? ເປັນແລ້ວ ເປັນແລ້ວ. ຂັບໃຫ້ບ່າວພາມີເບິ່ງໄດ້ບໍ່? ໄດ້ຢູ່ບໍ່? ຕິດໄດ້ກໍໄດ້ບໍ່? ຕິດໄດ້ ເປັນແຕ່ຂັບ. ຢ່າຄືເກັ່ງແທ້. ເຂົາເລກເຂົາຫຍັງໃຫ້ແລ້ວເພິ່ນຄຶງໄດ້ ໄປໄດ້ ໄປນຳກັນໄດ້ເນາະ ແມ່ເຖົ້າກັບຫຼານນີ້. ໂອ້ຍ ໄປນັ້ນຖຽງຂັບ ອີ່ແມ່ມາໜູຂັບ. ປ້າເນາະ ບ່າວພາມີນີ້ບໍ່ໄດ້ເດ້ອີ່ຫຼ້າເອີຍ ໄປຂ້າງດຽວ. ບັດເຈົ້າຂັບບໍ່ໄປຂ້າງດຽວບໍ່? ບໍ່ ໄປຊື່ ບ່າວພາມີຂັບນີ້ຈັກລົງຮອດຄອງໄດ້ຍາມໃດກະ. ເຈົ້າຫັດໃຫ້ເພິ່ນບໍ່? ຮຽນໃຫ້ເພິ່ນບໍ່? ແມ່ນ. ເຖົ້າຈັນໄປຍັງເດ້ນະ? ເພິ່ນເປັນຂັບແລ້ວກໍມີແຕ່ຂ້ຽວແມ່ໄປ. ລູກເອີຍ ຕື່ນມາ ອີ່ແມ່ໄປຕັດຟືນ ອີ່ແມ່ໄປຕັດຟືນ. ເອົາແລ້ວ ວ່າຮອດຍາມໄປກໍຈັ່ງໄປ. ໂດຍ ຂ້ຽວແຕ່ຊວນໄປຕັດຟືນບາດນີ້. ເຮັດໄປຫັ້ນແຫຼະເນາະ. ເພິ່ນຢາກຂັບລົດ. ຢາກຂັບລົດແທ້ ຢາກຂັບລົດແມ່ນບໍ່ ໄອ້ດາ? ໂອ້ຍ ວ່າຢາກຂັບລົດ ໄດ້ຊວນແມ່ໄປຕັດຟືນ. ໂດຍ. ມາກໍພໍ້ຈົບເຈືອພີ່ນ້ອງເອີຍ. ລາວບໍ່ໄດ້ໄປໃສມື້ນີ້. ໄປໃສເຖົ້າເມົາ? ມາຫຼິ້ນ. ເປັນຫຍັງແຂ້ງມັນນະ? ລົດຕຳແຕ່ນ້ອຍ. ໝານີ້ໄປຄາບໄມ້ໃສ່ແພມເພີດນະບໍ? ໂອ້ ເນາະ ຊ່າງເປັນແທ້ອັນນີ້. ຫັ້ນນະ ປານນັ້ນເຈົ້າໃສ່ນ້ຳໃສ່ໃນ ມັນບໍ່ໄຫຼລົງມາບໍທາງພຸ້ນ? ໄຫຼ. ເບິ່ງແດ່ພີ່ນ້ອງເອີຍ ເນາະ. ເດືອນ 9 ເດືອນ 10 ນີ້ກໍໄຫຼເຂົ້າຕາລ່າງເຮືອນ ແລ້ວກໍ ເພາະວ່າທາງເທິງ ເຂົາຖິ້ມທາງເທິງ. ແມ່ນ. ເຈົ້ານະຢູ່ທາງລຸ່ມ. ໂດຍ. ຄັນເຈາະນີ້ກໍຊິມີຢູ່ບໍ່ນ້ຳແມ່ຈ້ອຍ? ມີ. ມີເນາະ. ໂດຍ. ເພາະວ່າທາງເທິງກະມັນເປັນໜອງເດ້ ໜອງເຂົາບັກໃຫຍ່ໜຶ່ງ. ໂດຍ. ຂະໜາດແມ່ອັນປີກາຍນີ້ເນາະ ແມ່ຂຸດຂຸມຊິປູກກ້ວຍ ຂຸດລົງປະມານສອກໜຶ່ງ ໄປສ່ອງເບິ່ງພັດເປັນນ້ຳ. ເຈົ້າມີຢູ່ບໍ່ສະອັນນະຮະ ແນວກ້ວຍງ່າວ? ມີ. ມີບໍ່? ມີ. ລູກມັນຫັ້ນໃດ? ມີ. ຢາກຂໍ ບໍ່ແມ່ນຫຍັງດອກ ເພາະວ່າເຮົາໄປເຮືອນແມ່ເຖົ້າອຸດຕະມະ ເພິ່ນວ່າມັນບໍ່ມີຫັ້ນນະ ແລ້ວເຮົາກະເລີຍບໍ່ອັນນັ້ນ ຢາກໄດ້ໄປປູກ ເພາະວ່າສວນເຮົາໂຕນັ້ນຫັ້ນ ປະໄວ້ເປັນດິນໂລ່ງ ເຮົາກໍບໍ່ໄດ້ປູກຫຍັງເນາະ ມັນຫຍ້າມັນກໍຂຶ້ນຫັ້ນນະ. ອໍ ປູກຫົວສີໄຄໃສ່ເຕັມຫັ້ນນຳ. ປູກຢູ່ຫົວສີໄຄກະ. ອາໄສເດືອນ 5 ນີ້ຈັກໜ້ອຍຫົວສີໄຄນີ້ໄດ້ຂາຍ. ເພິ່ນມາເລາະຫຼິ້ນບໍ່? ຫາໜໍ່ໄມ້. ແຖວເຮືອນຜູ້ລະເທິງຜູ້ ພີ່ນ້ອງເອີຍ. ນ້ຳກິນນີ້ບໍ່ໄດ້ຂາດເນາະເຈົ້ານີ້ເນາະ ຊື້ໄວ້ເປັນຕຸກໃຫຍ່ເລີຍເນາະແມ່ຈ້ອຍ. ໂດຍ. ມື້ອື່ນໄປໃສອີ່ຫຼ້າ ມື້ອື່ນນີ້? ຕັດຟືນ. ຕັດຟືນ. ເປັນຢູ່ບໍ່ຕັດນີ້ເນາະ ສາວນ້ອຍນີ້. ເອົາ ມາເຂົ້າມາຄອຍເບິ່ງແມ່ຈ້ອຍເອີຍ. ເຮົາກໍບໍ່ມີຫຍັງ ອີ່ຫຼ້ານະ ບ່າວບໍ່ໄດ້ມີຫຍັງມາໃຫ້ ບໍ່ໄດ້ຮ້າຍບໍ່? ບໍ່. ຢາກໃຫ້ມາຢູ່ບໍ່ເຮີ້ຍ? ໃຫ້ມາ. ໃຫ້ມາ. ແຫຼະ ຊິຜ່ານມາດຸຢູ່ຊ່ວງນີ້ນະ ບ່າວກໍບໍ່ໄດ້ໄປໃສ ນອກຈາກຫາເຫັດ ກະມາຫາເລາະຖ່າຍຄລິບໃຫ້ແມ່ຕູ້ເບິ່ງ. ອ້າວ ສາແມ່ເອີຍ ເຂົ້າມາຢ້ຽມເບິ່ງຊື່ໆເດີ. ໂດຍ. ຈັ່ງໃດກໍຂໍໃຫ້ມີຜູ້ໃຫຍ່ໃຈດີໃຈບຸນມອງເຫັນຄອບຄົວເພິ່ນ ພີ່ນ້ອງເອີຍ. ໂດຍ. ຄືຫຼາຍທ່ານກໍຖາມບ່າວພາມີເຂົ້າມາເນາະ ເລື່ອງຂອງແມ່ຕູ້ຈ້ອຍ ພີ່ນ້ອງເອີຍ. ເພິ່ນວ່າຕັ້ງແຕ່ປຸກເຮືອນສ້າງຊານໃຫ້ ກໍບໍ່ເຄີຍເຫັນໜ້າລູກໜ້າເຕົ້າລາວມາເນາະ. ກໍເຂົາບໍ່ໄດ້ມາເນາະແມ່ຈ້ອຍ. ໂດຍ. ກໍຢູ່ກັບຫຼານເນາະ ໃຊ້ຊີວິດກັບຫຼານສອງຄົນ. ເພິ່ນກໍຈົ່ມຫາແມ່ເພິ່ນຢູ່ບໍ່ແມ່ຈ້ອຍ? ບາງເທື່ອກໍເວົ້າຢູ່. ເຈົ້າຄິດຮອດແມ່ເຈົ້າຢູ່ບໍ່? ໃສສະແມ່ເຈົ້າຜູ້ທີສອງຜູ້ໃດ? ເຈົ້າແພງໃຜຕອນນີ້ທີ່ສຸດ? ແພງຄົນທີ່ກ່ອນ. ແພງໃຜ? ແພງໃຜ? ແພງມາມິ ຫຼືແພງອີ່ແມ່? ແພງອີ່ແມ່. ອັນນີ້ອີ່ແມ່. ແລະພີ່ນ້ອງເອີຍ ເພິ່ນວ່າຢູ່ນຳຊ້າງກໍເປັນຊ້າງເນາະ ຢູ່ນຳເສືອກໍເປັນເສືອ ຢູ່ນຳແມ່ເຖົ້າກໍເອີ້ນອີ່ແມ່ ແລະເນາະ ແມ່ຈ້ອຍເຮັດຈັ່ງໃດ ເຮືອນກະ ອ້າຍດ້າກໍເບິ່ງເອົາເດີອີ່ຫຼ້າເດີ ເຮືອນທີ່ອ້າຍໃຈດີຊ່ອຍ ພໍ່ລຸງບຸນທົງຊ່ອຍ ແລະກໍຫຼາຍທ່ານສົມທົບກັນຊ່ອຍ ກໍພາກັນຢູ່ແມ່ຈ້ອຍເອີຍ. ໂດຍ. ໃນເມື່ອລູກເຕົ້າເຂົາກະຢູ່ທາງເຂົາເນາະ. ໂດຍ. ເຈົ້າກໍຢູ່ສອງຄົນ. ໂດຍ. ແລະລ້ຽງຫຼານພີ່ນ້ອງເອີຍ ຫຼານນີ້ສ່ຳລູກແລ້ວແມ່ຈ້ອຍ. ໂດຍ ສ່ຳລູກສາວຫຼ້າ. ສ່ຳລູກສາວຫຼ້າ ເຈົ້າຂອງບໍ່ໄດ້ກິນກະຫຼານ ຫຼານໄດ້ກິນກະມີແຮງແລ້ວ ມີຄວາມສຸກເນາະ. ໂດຍ. ລາວກໍອົດໄດ້ພີ່ນ້ອງເອີຍ ອົດທົນ ອົດທົນພະຍາຍາມ ຕຸຈ້ອຍ. ກໍໄຄແດ່ແຕ່ຊ່ວງນີ້ ເພາະວ່າຫຼານພັກໂຮງຮຽນແລ້ວ. ໂດຍ. ໄປມາກໍຍັງວ່າໄດ້ໄປນຳກັນ. ໂດຍ. ແຕ່ເກົ່າໄປຕັດຟືນແມ່ກໍໄປຜູ້ດຽວ ກໍແນມໜ້າແນມຫຼັງຫັ້ນແຫຼະ ອັນນີ້ສອງຄົນກໍໄຄແດ່ ພໍໄດ້ມີໝູ່ປາກໝູ່ເວົ້າ ກໍອຸ່ນຢູ່ໄດ໋ລະ ໄປສອງຄົນ. ໂດຍ ເຈົ້າໃຈກ້າ ເຮົາກໍຍອມຮັບຢູ່ດອກ ໄປຫາຈອດສະເລັງໄວ້ແຄມທາງ ມັນນ້ອຍນັກແຫຼະພີ່ນ້ອງເອີຍ ຊິມີຄົນໄປເນາະ. ໂດຍ. ອັນຫຼານພັກໂຮງຮຽນ ບັດນີ້ເດືອນໃດເຂົ້າບັດນີ້ຮະ? ເດືອນ 9 ເດືອນ 9 ວັນທີ 1 ເດືອນ 9 ແລ້ວເຂົ້າໂຮງຮຽນ. ໂດຍ. ບັດນີ້ຫາເງິນນີ້ຊື້ເຄື່ອງເຂົ້ານັກຮຽນ ອັນໃຫ້ຫຼານແດ່ບາດນີ້ເນາະ. ໂດຍ ບາດນີ້ຂຶ້ນຫ້ອງ ປ.2 ແລ້ວ. ຈັກເປັນຢູ່ບໍ່ ກໍໄກ່ຂໍໄຂ່ນີ້ ໄອດານີ້? ເປັນຢູ່ບໍ່ລູກ ຂຽນນະ? ເປັນ. ງໍງົວຈໍຈອກນີ້ໄດ໋ ເປັນຢູ່ບໍ່? ເປັນ. ຮຽນເກັ່ງໆເດີ ໃຫຍ່ມາແລ້ວລ້ຽງແມ່ເຖົ້າ ຍິນບໍ່? ຮຽນເກັ່ງ ຍັງບໍ່ໄດ້ກໍເຂົ້າໂຮງຈັກໂຮງງານເນາະ. ໂດຍ ເພື່ອເປັນລູກນ້ອງເພິ່ນຫັ້ນແຫຼະ ອີ່ຫຼ້າເອີຍ ເຮົາກໍໄດ້. ຢ່າງໜ້ອຍກໍໄດ້ໃບປະກາດ ມ.7 ແລ້ວກໍເຂົ້າໂຮງງານ. ແມ່ນ ຍັງດີເດ້ ເຈົ້າຍັງສົ່ງຫຼານເຈົ້າເຂົ້າໂຮງຮຽນ ບໍ່ມີກໍສົ່ງຫຼານ ອັນ ໂຕເອງເຂົ້າໂຮງຮຽນ ພີ່ນ້ອງເອີຍ. ໂດຍ ພໍໄດ້ເພິ່ງຫຼານໃນອະນາຄົດນັ້ນແຫຼະລູກເອີຍ. ໂດຍ ລາວຫໍ່ເຂົ້າຫໍ່ນ້ຳແນວກິນ ພີ່ນ້ອງເອີຍ ໄປສົ່ງຫຼານແຕ່ເຊົ້າ. ເງິນນີ້ບໍ່ໄດ້ແລ້ວເນາະ ໄອດາ ແຕ່ລະມື້. ບາງມື້ກໍໄດ້ 5000 ບາງມື້ກໍໄດ້ 10. ຖ້າມື້ຂາຍຜັກໄດ້ຕິ? ໂດຍ. ບາງມື້ບໍ່ໄດ້ເລີຍກໍມີບໍ່? ມີ. ມື້ໃດ ຜັກສ່ວນຫຼາຍນີ້ຊິຫໍ່ ມື້ໃດບໍ່ມີອີ່ຫຼີກໍ 2000 ກີບ. 2000 ກີບ. ຊື້ຂະໜົມ ຂະໜົມນ້ອຍໆຫັ້ນແຫຼະ ຫໍ່ 2000. ກິນໄຂ່ໜ່ວຍດຽວບໍ່ ໄອດາ ຢູ່ໂຮງຮຽນ? ຂໍໄຂ່. ຂໍໄຂ່. ດີແລ້ວອີ່ຫຼ້າເອີຍ ຫັດໃຫ້ເພິ່ນຮູ້ຈັກຄວາມແຕ່ນ້ອຍແບບຊີ້ແຫຼະແມ່ຈ້ອຍເອີຍ. ໂດຍ. ຄືແມ່ຕູ້ຍັງຝາກຄວາມມາ ເພິ່ນວ່າ ຖ້າວ່າອັນໄປໂຮງຮຽນນີ້ຕ້ອງຫໍ່ເຂົ້າຫໍ່ນ້ຳໃຫ້ຫຼານ ເພິ່ນວ່າຊີ້ນາ. ໂດຍ. ດີກິນສ່ຳເຮົາບໍ່ມີຫັ້ນແຫຼະແມ່ຈ້ອຍເອີຍ ຂົ້ວຜັກ ຂົ້ວຜັກບົ້ງ ບຳລຸງສາຍຕາເດ້ຫັ້ນ. ໂດຍ. ອ້ວນຂຶ້ນນະ. ອ້ວນ ອວບອີ່ມເນາະ. ເພິ່ນຢາກຂົ້ວຜັກບົ້ງເນາະ ແມ່ຂົ້ວຜັກບົ້ງໃຫ້ໜູໄປກິນໂຮງຮຽນ. ໄດ້ຂົ້ວໃຫ້. ໃສ່ກັບຫັ້ນ ຫຼືວ່າຖົງຢາງບໍ່? ໃສ່ຖົງຢາງ. ໃສ່ຖົງຢາງໄປ ນ້ຳໃນຫາຍໄປເນາະ. ນ້ຳຫັ້ນນາຍຄູເຂົາຊື້ຕຸກໃຫຍ່ໄວ້. ບີບກິນບໍ່ ໄອດາ? ບີບກິນໃນຕຸກໃຫຍ່ນາຍຄູຫັ້ນແຫຼະ. ອ້າວ ຊັ້ນນະບ່າວກັບປະເດີອີ່ຫຼ້າເດີ. ດຽວມື້ໜ້າມື້ໃນ ຫຼືວ່ານະບ່າວຜ່ານທາງມາທາງພີ້ ນະບ່າວຊິມາແວ່ເດີ. ພາກັນຂົ້ວຜັກບົ້ງກິນໃຫ້ມັນແຊບໆເດີ. ດຽວມື້ໜ້າຈັ່ງຊິເຂົ້າມາຫຼິ້ນນຳເດີຕຸຈ້ອຍເດີ. ໂດຍ. ໃຫ້ລາວຂວດຖ່ານກ່ອນເນາະ. ໂດຍ. ສະບາຍດີເດີແມ່ຈ້ອຍເດີ. ສະບາຍດີ. ອ້າວ ພີ່ນ້ອງເອີຍ ທາງບ່າວພາມີກໍເຂົ້າມາຢ້ຽມເບິ່ງແມ່ຈ້ອຍເນາະ ພີ່ນ້ອງເນາະ. ໂດຍ ຈັ່ງໃດກໍຂອບບຸນຂອບຄຸນທາງແມ່ຕູ້ວີເດີ ພີ່ນ້ອງເອີຍ ໄດ້ຊ່ອຍລາວເຂົ້າມາ ພີ່ນ້ອງເອີຍ. ນີ້ແຫຼະ ວິຖີຊີວິດເນາະ ແມ່ເຖົ້າກັບຫຼານ ພີ່ນ້ອງ. ຫຼັງຈາກວ່າເຮົາຊ່ອຍເຮັດເຮືອນຫຼັງໃຫຍ່ເຕີບໄດ໋ ພີ່ນ້ອງເອີຍ ກະໃຊ້ຊີວິດກັບຫຼານເນາະ ປັດຈຸບັນກະຢູ່ສອງຄົນ ພີ່ນ້ອງເອີຍ. ມື້ນັ້ນມາມອບເງິນໃຫ້ເພິ່ນລ້ານໜຶ່ງ ພີ່ນ້ອງ ກະເພິ່ນກະໄດ້ຊື້ເຂົ້າເນາະ 10 ໂລເພິ່ນວ່າ ແລ້ວກະຊື້ສັງກະສີແປງລົດ ພີ່ນ້ອງເອີຍ ແລ້ວກະຊື້ເຄື່ອງຄົວແຫຼະ ພວກອັນໃດທີ່ຂາດເຫຼືອຫັ້ນແຫຼະເນາະ. ຈັ່ງໃດບ່າວພາມີກະກາບຂອບບຸນຂອບຄຸນທາງແມ່ຕູ້ບຸນທະວີຫຼາຍໆເດີ ແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ຕະຫຼອດປີຕະຫຼອດໄປ ທີ່ໄດ້ຊົດຊ່ອຍຕຸຈ້ອຍເຂົ້າມາເນາະ. ໂດຍ ອ້າວ ພີ່ນ້ອງເອີຍ ເຮົາກະດີໃຈນຳເນາະ ຄັນເພິ່ນເຮັດຫາ ຮູ້ຈັກເຮັດຮູ້ຈັກຫາ ພີ່ນ້ອງເອີຍ ຮູ້ຈັກລ້ຽງຫຼານນີ້ແຫຼະ ຕໍ່ຍອດໄດ້ເຮົາກະດີ ພີ່ນ້ອງເອີຍ. ເບິ່ງໄປເນາະ ເບິ່ງກັນໄປນານໆ ພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປເລີຍເດີ ພີ່ນ້ອງເດີເນາະ. ສະບາຍດີ.